ດອກນ້ອຍໆ ທາງນັ້ນ. ດອກນີ້ກະ ດອກຂາວງາມເລີຍ. ມີແຕ່ດອກງາມໆ ທັງໝົດພີ່ນ້ອງເອີຍ. ສຳບາຍດີ ສຳບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເໝິດສູ່ຄູ່ສູ່ຄົນເດີ. ແລ້ວກະທັກທາຍສຳບາຍດີຍາມເຊົ້າພີ່ນ້ອງເອີຍ ຈັກເຊົ້າບໍ່ເຊົ້ານະ. ຕອນນີ້ກະເວລາກະ 6 ໂມງພີ່ນ້ອງເອີຍ. ມື້ນີ້ຂ້ອຍກະຊິໄດ້ມາຫາເລາະເບິ່ງເຫັດເດີ່ນພີ່ນ້ອງເອີຍ ເຫັດກົ້ນຖັງຫັ້ນນະ. ກະບໍ່ໄດ້ມາຜູ້ດຽວ ມາກັບອີ່ຫຼ້າພອຍມະນີ ມາສອງຄົນພີ່ນ້ອງເອີຍ. ໝໍເງິນເພິ່ນກະບໍ່ໄດ້ມານຳ ປັ່ນຄັນນາພີ່ນ້ອງເອີຍ. ຄືວ່າແລ້ວເນາະ ຝົນຕົກ ແລ້ວກະເຮົາກະຊິໄດ້ຫາເຮັດວຽກວ່າແລ້ວກະເນາະ. ຕອນນີ້ຂ້ອຍກະຊິໄດ້ຫາເລາະເບິ່ງເຫັດແຖວກາງເດີ່ນກ່ອນພີ່ນ້ອງເອີຍ ວ່າຊິໄດ້ຫຼືບໍ່ໄດ້ ກະໄປລຸ້ນນຳກັນເນາະພີ່ນ້ອງເນາະ. ກ່ອນໄປກະຂໍຂອບບຸນຂອບຄຸນຫຼາຍໆເດີ ພໍ່ແມ່ພີ່ນ້ອງທີ່ເຂົ້າມາເປັນກຳລັງໃຈ ກົດໄລກົດແຊໃຫ້ນ້ອງແຕນເນາະ. ຜູ້ໃດເຂົ້າມາເບິ່ງໃໝ່ໆ ກະຢ່າລືມກົດໄລກົດແຊໃຫ້ນ້ອງແຕນແດ່ເດີ ພໍໄດ້ມີກຳລັງໃຈເຮັດຄລິບຕໍ່ໄປແດ່ພີ່ນ້ອງເອີຍ. ຈັກເຊົ້າບໍ່ເຊົ້າ ໜ້າກະບໍ່ໄດ້ໂຊຍ ໜ້າດຳແຮ່ງດຳກວ່າເກົ່າພີ່ນ້ອງເອີຍ. ອັນຢູ່ລູກຜູ້ນີ້ນະແຮ່ງເຕັກ ໜ້າກະເຂົ້າພ້າພີ່ນ້ອງເອີຍ. ດຽວຄອດລູກພຸ້ນລະ ຈັ່ງໄດ້ອັນເອົາມັນອອກພີ່ນ້ອງເອີຍ. ວ່າແລ້ວກະເນາະ ດຽວຊິໄດ້ໄປຫາກິນກ່ອນພີ່ນ້ອງເອີຍ. ວັນນີ້ກະມາກັບອີ່ຫຼ້າພອຍມະນີພີ່ນ້ອງເອີຍ. ສະບາຍດີປ້າລຸງ. ແດດອອກແລ້ວຕອນນີ້ກະ ຕາເວັນກະເລີ່ມມັນອອກແລ້ວພີ່ນ້ອງເອີຍ. ດຽວຊິໄດ້ມາເອົາເຫັດກົ້ນຖັງກ່ອນພີ່ນ້ອງເອີຍ. ເຫັດກົ້ນຖັງດອກພໍດີກິນພີ່ນ້ອງເອີຍ ສອງດອກນະ. ເອົາພອຍມະນີ ແມ່ນບໍ່? ຮະ? ແມ່ນເຫັດດາວນະ. ແມ່ນບໍ່ເຖົ້າລະ ພອຍມະນີ ຍັງບໍ່? ເບິ່ງກ່ອນ ຢ້ານມັນເຖົ້າກ່ອນນີ້ນະ ຍັງຢູ່ເນາະ. ນີ້ ເພາະເຫັດກົ້ນຖັງອະ ເດີ່ນໃໝ່ນະ ມັນມັກອອກພີ່ນ້ອງເອີຍ. ມີຈັກລູກ? ລູກໜຶ່ງ. ຢູ່ໝ່ອງນີ້ນະ ຫຼາຍຂະໜາດພີ່ນ້ອງເອີຍ ໜຶ່ງດອກ ສອງດອກ ສາມດອກ ສີ່ດອກ ຫ້າດອກ ປາໂຕ ພຸ້ນອີກພີ່ນ້ອງເອີຍ. ດອກທີໜຶ່ງພີ່ນ້ອງເອີຍ ນີ້ນະ ນີ້ ດອກທີສອງ ດອກທີສາມ ດອກທີສີ່ ດອກທີຫ້າ ຫຼາຍຂະໜາດພີ່ນ້ອງ. ດອກນ້ອຍໆ ທາງນັ້ນ. ສະຫຼາມກໍເອົາ ເອົາຄູ່ສອງດອກ. ດອກນີ້ກໍ ບ່ອນຫຼາຍກໍຫຼາຍເດ້ພີ່ນ້ອງ ບ່ອນດອກບ່ອນສອງກໍມີນະ. ໂຕນີ້ເຫັດດາວພີ່ນ້ອງເອີຍ ເຫັດເດີ່ນນະ. ດອກນ້ອຍງາມແທ້ພີ່ນ້ອງເອີຍ. ກຳລັງອອກພີ່ນ້ອງເອີຍ. ເຂົາເອີ້ນວ່າເຫັດເດີນພີ່ນ້ອງເອີຍ ໂຕນີ້ນະ ເຫັດດາວ ມັນອອກຕາມ ບາງບ່ອນກໍຕາມຂີ້ງົວນະ ຂີ້ຄວາຍ. ດອກນີ້ກໍພີ່ນ້ອງເອີຍ ຢູ່ເບິ່ງນີ້ສອງດອກພີ່ນ້ອງເອີຍ. ເກັບດອກມະລິໄມ້ເວັນກ່ອນພີ່ນ້ອງເອີຍ. ປາໂຕງາມແທ້ນະ ພຸ້ນ ກອງຢູ່ນະ. ມັນຫຼົ່ນຕອນເຊົ້ານະ ງາມພີ່ນ້ອງເອີຍ. ມີແຕ່ດອກງາມໆ ທັງໝົດພີ່ນ້ອງເອີຍ. ແລ້ວພາມິນີເຫັນເຫັດຂຶ້ນທາງບໍ່? ວ້າ ໂຕດອກໃຫຍ່ເນາະ ສັກກະປັງກະປັນເລີຍພາມິນີເອີຍ ງາມອີ່ເນາະ. ດອກໃຫຍ່ອີ່ຫຼີພີ່ນ້ອງເອີຍ. ດອກນີ້ກະ ດອກຂາວງາມອີ່ຫຼີ ພາມິນີ ດອກໃຫຍ່ອີ່ຫຼີນະ. ດອກກະສັງນີ້ ກໍບີຖິ້ມດອກນ້ອຍ ງາມອີ່ພີ່ນ້ອງເອີຍ ຂາວ. ນີ້ ບັດນີ້ຂ້ອຍກໍຊິໄດ້ມາເອົາເຫັດອອກແຕ່ກະຕ່າກ່ອນພີ່ນ້ອງເອີຍ. ມະລິໄມ້ຂ້ອຍກໍງາມປະໂທ. ເຫັດນ້ຳມັນໝໍກໍໄດ້ດອກດຽວເນາະ ເອີຍ ມີທັນອອກນະ ແຖວໜ້ານີ້ນະ. ດຽວເວລາພາມິນີຕັດຕີນກ່ອນພີ່ນ້ອງ ໄດ້ກິນເຂົ້າແລ້ວພີ່ນ້ອງ. ພໍ່ນ້ອງແຕງກໍຍັງບໍ່ທັນມາຢູ່. ດຽວຂ້ອຍກໍຊິໄດ້ມາເດັດເອົາຍອດຜັກບະລະມາໃສ່ແກງເຫັດກົ້ນຖັງກ່ອນພີ່ນ້ອງເອີຍ. ຍອດອັນຜັກມະລະກໍກຳລັງປົ່ງໃໝ່ໆ ພໍດີງາມພີ່ນ້ອງເອີຍ. ຊື້ຫຼາຍເຕີບພີ່ນ້ອງເອີຍ. ພໍລະສ່ຳນີ້ກະ. ດຽວວັນນີ້ຂ້ອຍກໍຊິໄດ້ເອົາເຫັດໄປລ້າງກ່ອນພີ່ນ້ອງເອີຍ ລ້າງໄວ້ນະ ລ້າງໄວ້ຖ້າອັນພໍ່ນ້ອງແຕນມາແຕ່ບ້ານພີ່ນ້ອງເອີຍ ເພາະວ່າຕອນນີ້ເຂົາບໍ່ທັນມານະ ສວາຍແລ້ວໄດ໋ ແຕ່ເຂົາບໍ່ທັນມາ ຂ້ອຍມາແຕ່ເຊົ້າ ມາຫາເຫັດກ່ອນພີ່ນ້ອງເອີຍ. ຕາເວັນກະຂຶ້ນສູງແດ່ລະພີ່ນ້ອງເອີຍ ແດດກະ ມື້ນີ້ໄດ້ເຫັນແດດເດີພີ່ນ້ອງເອີຍ ສົງໄສບໍ່ໄດ້ຕົກ ຢ່າຕົກລະບັດນີ້ນະ. ເຂົ້າໜ້າຍອດຂ້ອຍກະອອກໝົດລະພີ່ນ້ອງເອີຍ ແລ້ວກະເຂົ້າກ້າອີກອອກໝົດລະ. ເພາະວ່າອັນມັນແດດແລ້ວ ຂ້ອຍຊິໄດ້ອັນເອົາເຄື່ອງຢອດເຂົ້າມາຢອດອີກພີ່ນ້ອງເອີຍ ເພາະວ່າອັນຍັງຢູ່ອັນສອງໄຮ່ນະ ບໍ່ທັນຢອດນະ ຢອດແຕ່ເຮີເຍີນະ ເຮີນ້ອຍນະບໍ່ໄດ້ຢອດພີ່ນ້ອງເອີຍ ດຳເອົາ. ດອກໝາກດິນໄມ້ກະຊິໄດ້ລ້າງປີ້ງເຮັດກິນກັບປົ່ນແຈ່ວພີ່ນ້ອງເອີຍ ປົ່ນແຈ່ວປູແຈ່ວປານະ. ລ້າງເຫັດກ່ອນພີ່ນ້ອງເອີຍ. ຊິໄດ້ມາບິເຫັດກ່ອນເນາະ ດອກນີ້ລະງາມເລີຍ. ໂອ້ຍ ກິນເຂົ້າກະເພາະຂຶ້ນລະພີ່ນ້ອງເອີຍ. ພໍ່ນ້ອງແຕນເພິ່ນກະບໍ່ໄດ້ມາຈັກປານນີ້ ຈັກຢູ່ແນວໃດດອກ. ບໍ່ເປັນຕາເອົາໄດ້ມາກ່ອນໝູ່ນີ້ໄດ໋. ຢາກກິນເຂົ້າຢາກກິນນ້ຳພີ່ນ້ອງເອີຍ. ນີ້ມາພັດ ມາລັດງົວລັດຄວາຍແຕ່ເຊົ້າພີ່ນ້ອງເອີຍ ຢ້ານງົວຄວາຍຢຽບເຂົ້ານະ ເພາະວ່າຄວາຍກະມີເຂົ້າມີທັນລະຍຸບ ງົວຄວາຍກະ ເຊິ່ງບໍ່ເຂົ້າຂ້ອຍກະຍັງບໍ່ທັນຍຸບເນາະ ຍັງເຮັດໂຫຢູ່ພີ່ນ້ອງເອີຍ. ຂ້ອຍມື້ນີ້ກະຍຶງເຂົ້າຈອກໆລະ. ຢາກໃຫ້ລາພາມິນີເພິ່ນຫັນນະ ເພິ່ນຈະຫັນ. ຕອນໃຫຍ່ໃຊ່ບໍ່ລະ? ໄດ້ຫຼາຍເຕີບເນາະ ອີກເຄິ່ງໝໍ້ພຸ້ນນະ. ວັນນີ້ຊິໄດ້ມາຫາເຮັດຢູ່ເຮັດກິນກ່ອນເດີພີ່ນ້ອງເອີຍ ລ້າງແລ້ວ ແລ້ວກະໃສ່ເກືອແປ້ງນົວກ່ອນ. ພໍດີບ່າວເງິນເພິ່ນຫາກະມາພີ່ນ້ອງເອີຍ ຫາກະມາແຕ່ບ້ານນະ. ຂ້ອຍກະລ້າງເຮັດຄາວນີ້ ບ່າວເງິນມາແລ້ວກະເຮັດກິນ ກໍເພາະວ່າກັບໄຜ່ກໍຢູ່ນຳບ່າວເງິນນະ. ເມື່ອກີ້ມາເກີກໍຢູ່ແຕ່ບ້ານພີ່ນ້ອງເອີຍ ບໍ່ໄດ້ໄປຢູ່ໄຮ່ຢູ່ນາໃດ ເອົາເມືອເຮືອນພີ່ນ້ອງເອີຍ. ເສີນ້ຳກ່ອນ ມັນນີ້ກະ ໄອ້ພາມັນໄປເບິ່ງນະ. ນ້ຳກະເສີບໍ່ຫຼາຍເດ້ ເສີປະມານນີ້ແຫຼະພີ່ນ້ອງເອີຍ. ເຫັນເນາະ ເບິ່ງ ຊິໄດ້ຄ້າງຄືກ່ອນນີ້ກະ ເສີບໍ່ຫຼາຍ. ໄຟກໍລຸກພໍດີ ນີ້ ຄ້າງຄືກັນ. ນີ້ ໝໍ້ກໍພົ້ນແຫ້ງແລ້ວພີ່ນ້ອງເອີຍ. ເສີມາຄະໂຣນກ່ອນ. ຄືວ່າເສີນ້ຳໄມ່ໄດ້ຫຼາຍປານໃດ ເພິ່ນລະນ້ຳຫຼາຍເລີຍນະ. ອີຫຼ້າພອຍມື້ນີ້ຢາກກິນເຂົ້າແຫ້ງພີ່ນ້ອງເອີຍ. ເຜົາໝໍ້ກະປອກຢູ່ ຊິມແລ້ວບໍ່? ຊິມເບິ່ງດູ ແຊບບໍ່? ແຊບບໍ່? ຫື? ແຊບ ແຊບໆ. ດຽວຈັກໜ້ອຍຍັງປຸງ ປຸງບັດນີ້ກະ ມາລະ 11 ໂມງນະ. ນີ້ ອີຫຼ້າພາມີຕັກກ່ອນ. ວ້າວ ຂະໜົມມາລະ. ນີ້ ອາຫານການກິນກໍໄດ້ແລ້ວພີ່ນ້ອງເອີຍ. ມາເດີພໍ່ແມ່ພີ່ນ້ອງເດີ ມາປັ້ນເຂົ້າເຊົ້ານຳເດວເດີ. ນີ້ລູກກະນັ່ງເຜົາຢູ່. ເພື່ອນມາຫາມາໜ້ອຍ ລ້າງມືເຂົາ. ແຊບບໍ່ພໍ່ແມ່? ຍັງບໍ່ກິນ. ຫື? ໜູກໍສອງອັນໜຶ່ງ. ແຊບບໍ່? ມື້ນີ້ໝໍ້ໄມ້ມານາພີ່ນ້ອງເອີຍ. ໂທດນາຍປ້າລຸງນະ. ມາລູກ ລູກກິນເຂົ້າ ລູກກິນເຂົ້າ. ມາພີ່ນ້ອງມາ ກິນເຂົ້ານຳເດວ. ກິນເຂົ້າ. ຄົນທັງຫຼາຍຄົນນະ. ມາ ບັດນີ້ຂ້ອຍກະຊິໄດ້ມາຂໍປິດຄລິບກ່ອນພີ່ນ້ອງເອີຍ ພໍດີກິນເຂົ້າຢາແລ້ວກະເນາະ. ກະຄລິບນີ້ຂ້ອຍກະໄດ້ຖ່າຍໃຫ້ອັນພໍ່ແມ່ພີ່ນ້ອງເບິ່ງສ່ຳນີ້ລະ ຄລິບໜ້າພໍ້ກັນໃໝ່ເດີພໍ່ແມ່ພີ່ນ້ອງເດີ. ກະຂໍຂອບບຸນຂອບຄຸນຫຼາຍໆ ທີ່ເຂົ້າມາເປັນກຳລັງໃຈ ກົດໄລກົດແຊໃຫ້ພີ່ນ້ອງແຕນເນາະ. ດຽວຂ້ອຍກະຊິໄດ້ມາຂໍໂຕພັກຜ່ອນກ່ອນພີ່ນ້ອງເອີຍ ບັດນີ້ກະບາຍບາຍ ຄລິບໜ້າພໍ້ກັນໃໝ່ເດີພໍ່ແມ່ພີ່ນ້ອງເດີ.